ແຂວງຈຳປາສັກ ຢ້ຽມຢາມເມືອງປະທຸມພອນ ຜ່ານກິດຈະກຳກິລາບານເຕະ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ຈະມາເຖິງໃນມໍ່ໆນີ້ ໃຫ້ມີຂະບວນການຟົດຟື້ນ ໃນວັນທີ 19 ມິຖຸນາ ປີ 2025 ທີ່ຜ່ານມານີ້ ຕອນບ່າຍ ຢູ່ທີ່ເດີ່ນກິລາ ມສ ປະທຸມພອນ ເມືອງປະທຸມພອນ, ທີມການນຳແຂວງຈຳປາສັກ ນຳໂດຍທ່ານ ໂສມ ບຸດຕະກຸນ ຮອງເຈົ້າແຂວງຈຳປາສັກ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີທ່ານ ບົວທອງ ສຸວັນນະສານ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ ພ້ອມດ້ວຍນັກກິລາ, ທີມການນຳເມືອງປະທຸມພອນ ນຳໂດຍທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີທ່ານ ກິ່ງແກ້ວ ນະວະພົມ ວ່າການເຈົ້າເມືອງປະທຸມພອນ ພ້ອມດ້ວຍນັກກິລາ ໄດ້ຈັດກິດຈະກຳສ້າງຂະບວນການກິລາບານເຕະ ເພື່ອເປັນການຜູກແໜ້ນຄວາມສາມັກຄີລະຫວ່າງແຂວງ ແລະ ເມືອງ, ເວົ້າລວມເວົ້າສະເພາະກໍເພື່ອຄວາມສະໜິດແໜ້ນ, ທັງເປັນການພົບປະແລກປ່ຽນບົດຮຽນຄວາມສາມັກຄີ ໄມຕີຈິດ ມິດຕະພາບ. ສຳລັບກິດຈະກຳໃນຄັ້ງນີ້ ເຫັນວ່າເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ, ຕ່າງຝ່າຍຕ່າງວາງເກມມາເປັນຢ່າງດີ.